ໄດ້ຈອກໄດ້ຈັດບໍ່ກາງຄືນນີ້ ຄືວ່າຕາບໍ່ໄດ້ຫຼຸບນີ້? ໂອ້ ຢ່າຖາມແນວນັ້ນຕິນະ ຍັງເຂີນເດ້ຖາມ. ບໍ່. ໂອ້ຍ. ເອົາ ເຫັນບໍ່ໄດ້ຂອບຕາດຳຕາຂຽວເດ້ ພັກບໍ່? ຈັດໜ້ອຍໜຶ່ງນະ. ບໍ່ ຈັດໜ້ອຍໜຶ່ງ. ໂດຍ. ສອງດອກ. ສອງດອກ. ໂດຍ. ເບິ່ງ ຊິຕົ້ມກົບນາງເອີຍ. ເພິ່ນ ປົ່ນກົບ. ໂດຍ ຢ່າເຮັດຕິນະ. ເພິ່ນຊິປົ່ນກົບເນາະ. ປົ່ນກົບ. ນີ້ເນາະ. ແຊບບໍ່? ເພິ່ນກຳລັງປົ່ນເນາະ. ໃສ່ເລີຍນາງ ເຄື່ອງ. ໂອ້ຍ. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງອີກເນາະພີ່ນ້ອງ. ຝົນກໍຊິຕົກແດ່ເນາະ ນີ້ບັນຍາກາດຢູ່ເຮືອນເພິ່ນເນາະ. ທາງກໍຍາກຍາກພີ່ນ້ອງເອີຍ ມາຫາ ມື່ນຂະໜາດນີ້ເນາະ. ມາຫາເພິ່ນຄືເກົ່າ ມາສຳພາດເພິ່ນອີກເນາະ. ເພິ່ນຢູ່ເຮືອນບໍ່ ຫຼືວ່າເພິ່ນໄປໃສ? ຢູ່ເຮືອນບໍ່ ບ່າວພວງ? ໂອ້ ລາວຢູ່ເນາະທຸກຄົນ. ມາອີກແລ້ວ ມາສຳພາດ. ໂອ້ຍ. ຢູ່ເຮືອນເນາະ. ເອົາ ສະບາຍດີກ້ອງແດ່ລູກ. ສະບາຍດີໄໝ? ສະບາຍດີ. ໂອ້ ເປັນເດີ. ສະບາຍດີ. ມາ ມາ ນັ່ງນີ້ ນັ່ງ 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 ເຮົາມາສຳພາດຫັ້ນແຫຼະ. ມາສຳພາດເພິ່ນຄືເກົ່າເນາະ. ຢ່າດື້ຕິແມ່ ຢ່າດື້ຕິ. ຢູ່ກັບລູກບໍ່ນີ້? ໂດຍ. ເພິ່ນ ກັບເມຍ ລູກເພິ່ນ ສາມຄົນ. ໂອ້ ໂອ້ ນອນ. ໂຫດ ມັນດື້ເດ້ນີ້ອີນາງ. ໂດຍ ຢູ່ເຮືອນເນາະມື້ນີ້ເນາະ. ໂດຍ ຢູ່ເຮືອນນະ. ບໍ່ໄດ້ໄປໃສບໍ່? ບໍ່ ບໍ່ທັນໄປເລີຍນະ. ບໍ່ທັນໄປ. ໂດຍ. ໄປໃສນີ້? ໂອ້ຍ ບໍ່ໄດ້ໄປນະມື້ນີ້ ຝົນຕົກ. ຝົນຕົກເນາະ. ໂດຍ ໄປໃສບໍ່ເປັນນະ. ຝົນລິນມືດມື້ເນາະ. ໂດຍ ຕົກລິນມືດມື້. ທາງກໍຍາກໄດ໋ ຂ້ອຍມາບາງຢາຫາ. ໂດຍ ຊິເຂົ້າເປັນເດືອນແຫຼະ. ໂດຍ ຊິເຂົ້າເປັນເດືອນແລ້ວເດ້ ຝົນຕົກ. ບໍ່? ໂດຍ. ທາງກໍຍາກ ຍາກອີ່ຫຼີທາງເຂົ້າຫັ້ນ. ໂດຍ ທາງຍາກບໍ່ນະ? ໂອ້ ຕິແລ້ງ ຝົນຕົກ. ທາງໂຄດຍາກ. ໂດຍ. ໄປໃສເຈົ້າວ່ານະ? ອອກໄຮ່ບໍ່? ບໍ່ ບໍ່ໄດ້ໄປໃສນະ. ບໍ່ໄດ້ໄປໃສ. ໂດຍ ຢູ່ເຮືອນມື້ນີ້. ກິນແລ້ວບໍ່ເຂົ້າ? ຍັງແຫຼະ ອີນາງມັນຍັງເຮັດກິນ. ຍັງເຮັດກິນ. ໂດຍ. ໄດ້ຫຍັງເຮັດກິນ? ຍັງລະເພິ່ນເຮັດ. ຈັກໜ່ອຍຊິໄປຖ່າຍເພິ່ນເດີ ເພິ່ນເຮັດກິນເນາະ. ອັນນັ້ນຊິ ອັນນັ້ນບໍ່ ປົ່ນກົບບໍ່? ບໍ່. ໂດຍ. ເບິ່ງ ໄປເບິ່ງເພິ່ນກ່ອນເນາະພີ່ນ້ອງເນາະ. ຖ່າຍນາງຢູ່ ຈັກໜ່ອຍໄປເບິ່ງຢູ່ເຮືອນຄົວ. ໄປເບິ່ງເພິ່ນກ່ອນເນາະ ເພິ່ນເຮັດອີ່ຫຍັງ ໂດຍ ເພິ່ນໄດ້ຫຍັງແຕ່ງກິນເນາະ. ໂດຍ. ເມຍເພິ່ນແຕ່ງກິນເນາະ. ເບິ່ງ ຕອນນີ້ກໍໄດ້ມາຖ່າຍເມຍເພິ່ນແຕ່ງກິນເນາະພີ່ນ້ອງ. ໂດຍ. ເອົາ ຕອນນີ້ກໍເພິ່ນແຕ່ງກິນເນາະ ໄດ້ສັງລະແຕ່ງຫະ ເບິ່ງ. ຊິຕົ້ມກົບນາງເອີຍ. ເພິ່ນ ປົ່ນກົບ. ໂດຍ ຢ່າເຮັດຕິນະ. ເພິ່ນຊິປົ່ນກົບເນາະ. ປົ່ນກົບ. ນີ້ເນາະ ຕົ້ມກ່ອນບໍ່? ນີ້ເນາະ ເມຍເພິ່ນແຕ່ງເນາະ. ເພິ່ນຊິປົ່ນກົບ ເພິ່ນວ່າມື້ນີ້ເນາະ. ເພິ່ນຍັງແຕ່ງກິນເນາະພີ່ນ້ອງ. ກຳລັງຕົ້ມນາງເອີຍ. ປົ່ນກົບກິນກັບອີ່ສັງແຫຼະ? ແຫ ກັບຕົ້ມໝາກໜາມ. ໂອ້ ໂອ້ ຊົງແຊບເນາະ. ໂດຍ. ຖ້າກິນນຳກັນເດີນາງເດີ. ໃຫ້ກິນນຳບໍ່? ໂດຍ. ຈະກິນແລ້ວບໍ່ເຂົ້ານາງ? ຍັງ. ໂອ້ ບໍ່ທັນກິນເນາະ ບໍ່ໄດ້ກິນ ປົ່ນກົບນຳກັນ. ເພິ່ນຊວນກິນປົ່ນກົບນຳເນາະ. ໂດຍ. ບັດລູກ ລູກຜູ້ໜຶ່ງໄປໃສແຫຼະ? ໂອ້ ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ໂດຍ. ໄດ້ມາດົນແລ້ວເນາະ. ໂດຍ ເປັນເດືອນແລ້ວເພິ່ນໄປ. ບໍ່ເຫັນດົນແລ້ວເນາະພີ່ນ້ອງ. ໂດຍ. ລູກເພິ່ນຜູ້ນະ ຜູ້ໜຶ່ງເນາະ ຊື່ຈັ່ງໃດເກາະ? ຊື່ອາຕູດ. ອາຕູດ. ຢູ່ນຳແມ່ເຖົ້າ ໄປເດ້ ໄປເຮືອນແມ່ເຖົ້າເພິ່ນ ໄປຫຼິ້ນ ແຕ່ເດືອນຫຼັງພຸ້ນ. ໄປຫຼິ້ນຢູ່ຫັ້ນ ໄປນອນບໍ່? ໂດຍ ມັນໄປເຂົ້າໂຮງຮຽນເດ້ບັກຄຳ. ໄປຮຽນເນາະ ຮຽນຫ້ອງໃດແຫຼະ? ອະນຸບານນີ້ແຫຼະ. ໄປຮຽນນຳແມ່ເຖົ້າເພິ່ນເນາະ. ໂດຍ. ຜູ້ນ້ອຍໆຫັ້ນບໍ່ໄດ້ໄປບໍ່? ໝໍນ້ອຍບໍ່? ໝໍນັ້ນບໍ່ໄດ້ໄປນຳໝໍນະ ເຂົາແຕ່ບັກອ້າຍເພິ່ນຫັ້ນ. ຜູ້ໃດເດ? ບັກອັນ ບັກພັດເດ້. ອາຕູດຫັ້ນບໍ່ໄດ້ຮຽນ ອາຕູດຍັງບໍ່ທັນເຂົ້າ. ຈັກປີລະອາຕູດ? 2 ປີປາຍ. ໂດຍ. ເພິ່ນປົ່ນກົບເນາະ ຄອບຄົວຂອງເພິ່ນເນາະ. ເຮັດຫຍັງໃຫ້ຜູ້ນ້ອຍໆ? ດື້ແທ້ໆ ນີ້ແທ້ໆ. ຢູ່ໄດ້ນຳພໍ່ເດ້ເນາະ. ຢູ່ນຳພໍ່ ຕິດພໍ່. ຢ່າຫຼິ້ນນະແມ່. ໄດ້ບໍ່ ເມຍເຈົ້າໄປຫາໜໍ່ໄມ້ມື້ວານຫະ? ມື້ວານບໍ່? ເອີ. ໂອ້ ໄດ້ສອງສາມໜໍ່ນະເອີຍ. ບໍ່ມີບໍ່? ບໍ່ມີນະ. ມັນຊິເບິດຍາມແລ້ວເນາະ. ໂດຍ ມັນຊິເບິດຍາມແລ້ວ. ໂອ້ ຢ່າຫຼິ້ນນະແມ່. ໄກບໍ່? ໂອ້ ໄກແລ້ວ ຢູ່ໄຮ່. ໄປຜູ້ດຽວບໍ່ເມຍ? ບໍ່ ຈະໄປຜູ້ດຽວບໍ່? ຈະໄປຜູ້ດຽວບໍ່ນາງ? ໄປຜູ້ດຽວ. ລາວໄປຜູ້ດຽວເນາະ. ພໍແຕ່ໄດ້ຕົ້ມກິນແລງ. ເບິດເລີຍເດ້. ກິນແລງນີ້ຫັ້ນບໍ່? ໂດຍ. ນີ້ເນາະ. ຊິຕົ້ມກົບປົ່ນ. ຊິສຸກແລ້ວບໍ່? ຍັງນະນະ. ຖ້າເພິ່ນແຕ່ງກິນກ່ອນເນາະພີ່ນ້ອງ. ຕອນນີ້ເພິ່ນກຳລັງຊິປົ່ນເນາະພີ່ນ້ອງ. ເພິ່ນຍັງຕັກອອກເນາະ. ເມຍເພິ່ນຊິປົ່ນໃຫ້ກິນເນາະ. ມື້ນັ້ນຫັ້ນຜົວເພິ່ນແຕ່ງເນາະ ເມຍເພິ່ນໄປໄຮ່ເພິ່ນວ່າ. ມື້ນີ້ເມຍເພິ່ນຢູ່ເຮືອນເດ້. ເບິ່ງອາແມ່ເຈົ້າເຮັດກິນແຊບບໍ່? ໂອ້ ມາໃຫ້ກຳລັງໃຈແມ່ບັດນີ້. ໂດຍ. ເພິ່ນຊິປົ່ນເນາະ. ປົ່ນກົບແຊບໆ ມື້ນີ້. ຢ່າມານີ້ຕິນະເຈົ້າ. ເອີ. ກິນບໍ່ປົ່ນກົບ? ຊິກິນບໍ່? ບໍ່ກິນ. ບໍ່ກິນຍັງໄງ? ນີ້ເນາະ. ໂອ້ຍ ໄກໆ ແລ້ວ. ໃຫ້ຫຍັງ? ເມຍເພິ່ນເດ້ແຕ່ງນີ້. ເພິ່ນຍັງຕຳໝາກພິກເນາະ. ແຊບໂລດມື້ນີ້ຮະ. ແຊບບໍ່? ເພິ່ນກຳລັງປົ່ນເນາະ. ເບິ່ງພໍ່ຊິຕຳ ເບິ່ງພໍ່ຊິຕຳ. ເອີ ຢູ່ດີໆເດີ. ເອີ ເບິ່ງພໍ່ຊິຕຳ. ຕຳເລີຍບໍ່? ປົ່ນກົບ ໃຜຊິກິນປົ່ນກົບ? ຊິມື້ຄືນອະ. ຜົວເມຍເພິ່ນຊ່ອຍກັນແຕ່ງເນາະ. ໂດຍ. ໄປເລີຍນາງເຄື່ອງ. ໂອ້ຍ ບໍ່ດິນນະແມ່. ຕອນນີ້ເພິ່ນກໍແຕ່ງກິນແລ້ວເນາະ. ຮອດ ໂດຍ. ເພິ່ນກຳລັງກິນເນາະ. ໂດຍ. ນີ້ ມາເດີນາງ. ປົ່ນຂຽດ ປົ່ນກົບບໍ່? ປົ່ນກົບ. ປົ່ນກົບກັບອີ່ຫຍັງແຫຼະ? ໝາກນາວ. ໂດຍ. ນີ້ເນາະ ກຳລັງກິນເຂົ້າເນາະ ເພິ່ນປົ່ນແລ້ວໆເດ້. ໂອ້ ຊົງແຊບເດີ. ນີ້ເນາະ ໂອ້ ລູກເພິ່ນນະ. ກິນເຂົ້າກ່ອນພີ່ນ້ອງເອີຍ. ເພິ່ນກໍໄດ້ກິນເຂົ້າແລ້ວເນາະພີ່ນ້ອງ. ໂດຍ. ກິນແລ້ວແຫຼະນາງເອີຍ. ໂອ້ ແຊບເນາະ ເມຍເຈົ້າປົ່ນກົບເນາະ. ໂດຍ. ເອີ ແຊບແຫຼະ. ໂດຍ. ໂອ້ ໄປມ້ຽນຢູ່ຫັ້ນນະ. ເມຍເພິ່ນປົ່ນກົບໃຫ້ກິນເດ້ ເພິ່ນຊວນກິນເຂົ້າມື້ນີ້. ໂດຍ. ກິນເຂົ້ານຳບ່າວພວງມື້ນີ້ພີ່ນ້ອງ. ໂດຍ. ກິນແລ້ວບໍ່ໄດ້ໄປໃສຕໍ່ບໍ່ນີ້? ໂດຍ ບໍ່ໄດ້ໄປນາງເອີຍ. ຝົນກໍຊ່ວງແລ້ວເນາະ. ໂດຍ ຝົນ ຈັ່ງໃດມັນກໍຕົກອີກນະນະ. ຕົກອີກບໍ່? ໂດຍ. ມື້ວານຕົກໝົດມື້ບໍ່? ໂດຍ ໝົດມື້ເລີຍມື້ວານ. ເມຍເຈົ້າບໍ່ໄດ້ໄປຫາອີກບໍ່ ໜໍ່ໝອກໜໍ່ໄມ້ຫະ? ຕອນແລງພຸ້ນແຫຼະ ເພິ່ນວ່າຊິໄປ. ຕອນແລງ. ໂດຍ. ໄປກັບເຈົ້າບໍ່? ໂດຍ. ຫາໜໍ່ໄມ້ມາຂາຍນາງເອີຍ. ໂອ້ ຫາໜໍ່ໄມ້ມາຂາຍ. ໂດຍ ພໍໄດ້ຊື້ເຂົ້າກິນ. ເອີ ຂາຍຈັ່ງໃດລະໜໍ່ໄມ້ຫະ? ຂາຍເປັນມັດນີ້ແຫຼະ. ມັດເທົ່າໃດ? ມັດ 10,000. ພັນ 20 ພັນ. ເອີ ໂດຍ ເຂົາຕໍ່ກໍບໍ່ຫຼຸດບໍ່? ເອີ ຕໍ່ກໍຫຼຸດແລ້ວນະ. ເອີ ບໍ່ໄດ້ຈອກໄດ້ຈັດບໍ່ກາງຄືນນີ້ ຄືວ່າຕາບໍ່ໄດ້ຫຼຸບນີ້? ໂອ້ ຢ່າຖາມນານຕິນະ ຍັງເຂີນເດ້ຖາມ. ບໍ່ ໂດຍ ເອົາ ເຫັນບໍ່ໄດ້ຂອບຕາດຳຕາຂຽວເດ້ ພັກບໍ່? ຈັດໜ້ອຍໜຶ່ງນະ. ບໍ່ ຈັດໜ້ອຍໜຶ່ງ. ໂດຍ. ເອີ ສອງດອກ. ສອງດອກ. ໂດຍ. ເອີ ພັກໆຜ່ອນໆແດ່ເນາະ. ໂດຍ ຫຼຸດລົງແລ້ວນາງເອີຍ. ເອີ ບໍ່ຫຼາຍແລ້ວເນາະ. ໂດຍ. ເປັນແນວໃດ ເມື່ອຍບໍ່? ຢ້ານຕາຫຼຸບນີ້ແຫຼະ. ເອີ ຢ້ານຄົນທ້ວງເນາະ. ໂດຍ. ເອີ ຄົນທ້ວງເດ້ວ່າ ເປັນຫຍັງຕາຂຽວຄູ່ມື້ເນາະ. ໂດຍ. ເອີ ເພິ່ນບໍ່ໄດ້ຈັດເດ້. ເອົາແລ້ວ ຈັດເບົາໆແລ້ວນາງເອີຍ. ສອງດອກ ສາມດອກ ພໍແລ້ວ. ເອີ. ໂດຍ. ເອົາບໍ່ຫຼາຍເນາະ. ໂດຍ. ພັກໆແດ່ເນາະ. ໂດຍ. ອີ່ຕົ້ນຂອບຕາເນາະ. ໂດຍ. ຢ້ານຂອບຕາດຳນາງ ອາຍໝູ່ເດ້ນະ. ເອີ ກະສ່ຳນີ້ແຫຼະເນາະພີ່ນ້ອງ ຊິໄດ້ ໂດຍ ສຳພາດເພິ່ນເນາະ ວິຖີ ໂດຍ ຊີວິດຂອງເພິ່ນ ເພິ່ນແຕ່ງກິນ ເພິ່ນວ່າມື້ນີ້ ໄປຫາໜໍ່ໄມ້ແລ້ວ. ມື້ນີ້ເພິ່ນບໍ່ໄດ້ໄປໃສ ເພິ່ນພັກຕອນແລງພຸ້ນ ເພິ່ນຊິໄດ້ໄປເນາະ. ໂດຍ. ຝົນຕົກມືດມື້ເນາະ. ໂດຍ. ຊິໄດ້ປິດຄລິບແລ້ວພີ່ນ້ອງເອີຍ ຊິລາແລ້ວບັດນີ້.